100 ຫ້າອໍເດີຕິດ ປາໂທ້ ບໍ່ຢາກເຊື່ອວ່າມັນຈະສາມາດກຳໄລໄດ້ແບບນີ້ ພຽງແຕ່ວ່າໃຊ້ MACD ແລະ ໃຊ້ແນວໂນ້ມຂອງຕະຫຼາດເທົ່ານັ້ນ ກໍສາມາດສ້າງກຳໄລໄດ້ຫຼາຍຄັ້ງແລ້ວນະ ຖືວ່າເອົາລົງໃຫ້ເບິ່ງ ວິນຫຼາຍອໍເດີຕິດ ກໍຖືວ່າພຽງແຕ່ໃຊ້ສອງຢ່າງນີ້. ມາເບິ່ງນຳກັນວ່າໃຊ້ຈຸດໃດ ເຂົ້າແນວໃດ ມີກຳໄລໄດ້ແນວນີ້. ເຂົ້າມາທີ່ກຣາຟທອງຄຳ ພໍດີເຂົ້າເທັກນິກ ພໍດີ MACD ກຳລັງຕັດຂຶ້ນໄປ ໄປທີ່ 25 ຫຼຽນເລີ່ມຕົ້ນ ກໍຖືວ່າເຮົາເອົາທຶນ 100 USDT ມາປັ້ນ ມາ ຕອນນີ້ເຂົ້າເທັກນິກພໍດີເລີຍ ກຳລັງງາມໆ ກຳລັງງາມໆ ກຳລັງຕັດຂະໜານກັນຂຶ້ນໄປ ແບບນີ້ ອໍເດີນີ້ຕ້ອງຊື້ຂຶ້ນໄປເລີຍ. ເຮົາຈະຕາມເທັກນິກ ແລະ ຖ້າວ່າມັນເປັນແນວໂນ້ມຂາຂຶ້ນ ເຮົາຈະຕາມຂາຂຶ້ນທັນທີ. ຕອນນີ້ຖືວ່າເຮົາຊື້ຂຶ້ນໄປສອງເສັ້ນ ກໍຄືສີຟ້າສີສົ້ມນີ້ຂະໜານກັນຂຶ້ນໄປ MACD ຕັດຂຶ້ນໄປເປັນສີຂຽວ ແຕ່ວ່າຕອນນີ້ຂາວໆໜ້ອຍໜຶ່ງລະ ໂອ້ ສ່ຽງໆໜ້ອຍໜຶ່ງເລີຍ. ຕ້ອງມາລຸ້ນນຳກັນ ແຮງຊື້ກະຜັກດັນຂຶ້ນແລ້ວ ແຮງຊື້ຜັກດັນ ຜັກດັນ ຜັກດັນ ຫຼາຍຈັງຫວະ ກໍຖືວ່າເປັນແນວຮັບສັ້ນໆຢູ່. ສອງ ໜຶ່ງ ວິນ ອໍເດີແລກກໍຖືວ່າວິນໄປງາມ ເລີ່ມຕົ້ນທີ່ 25 ຫຼຽນ ກໍຖືວ່າກຳໄລມາ. ຕອນນີ້ກໍຖືວ່າບວກມາ ບວກມາ ໂອເຄ ກໍຖືວ່າຈະໄປຕໍ່ ໄປຕໍ່ ໄປຈົນເຮົາພໍໃຈເລີຍນະ. ອໍເດີຕໍ່ໄປກໍຖືວ່າ 23 ຫຼຽນ ເອົາປາຍໄປເລີຍ ກຳໄລໄປເລີຍເນາະ ກຳໄລໄປ. ແຮງຊື້ຜັກດັນຂຶ້ນອີກ ເບິ່ງເລີຍ ຍັງຂະໜານກັນຂຶ້ນໄປແບບນີ້ ແຮງຊື້ຜັກດັນ ແຮງຊື້ຂຶ້ນ ແຮງຊື້ຂຶ້ນໄປ. ການທີ່ວ່າເຮົາຊື້ໄປນີ້ເປັນສິ່ງທີ່ຖືກຕ້ອງທີ່ສຸດເລີຍລະ. ອໍເດີນີ້ຖືວ່າ 100% ເລີຍ ເບິ່ງແຮງຊື້ທີ່ຜັກດັນ ແລະ MACD ຂຽວເຕັມທີ່. ແນວໂນ້ມຕອນນີ້ຕະຫຼາດກຳລັງເປັນຂາຂຶ້ນແລ້ວເດ້ ກຳລັງເປັນຂາຂຶ້ນແລ້ວ. ເພາະສະນັ້ນ ອໍເດີນີ້ກໍຖືວ່າໂອກາດຮ້ອຍ ຮ້ອຍເລີຍ ຖ້າບໍ່ຮ້ອຍກໍ 99.99 ນະ. ເບິ່ງ ຖ້າວ່າພຸ່ງຂຶ້ນງາມປານນີ້ແລ້ວ ຖ້າວ່າຕະຫຼາດບໍ່ສະວິງນີ້ກໍມີໂອກາດສູງເລີຍ. ມາ ຕ້ອງມາລຸ້ນນຳກັນອີກ 3 ວິ ຂຶ້ນງາມໆ ສອງ ໜຶ່ງ ຈັດໄປອີກໜຶ່ງອໍເດີ. ເອົາ ຖືວ່າງາມໆເລີຍເນາະ ງາມໆເລີຍ. MACD ພະຍາຍາມຂຶ້ນໄປ ຂຶ້ນໄປ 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 ຂຶ້ນໄປເລີຍ ຖືວ່າເຮົາຈະຕາມທັນທີ. ຖ້າວ່າແນວໂນ້ມຂາຂຶ້ນງາມໆນີ້ ວິນສີ່ຫ້າອໍເດີຕິດລະ ມີໂອກາດລະ. ໄປ ອໍເດີນີ້ 25 ຫຼຽນ ກໍຖືວ່າແບ່ງກຳໄລໄປ ແບ່ງກຳໄລໄປ. ໂອ້ ຖືວ່າສະຫຼັບແລ້ວເນາະ ສະຫຼັບແລ້ວ ເລີ່ມສະຫຼັບແລ້ວ. ແຕ່ວ່າພັກໜຶ່ງອໍເດີນີ້ມີໂອກາດຊື້ຂຶ້ນໄປຕື່ມ ຊື້ຂຶ້ນໄປຕື່ມງາມໆເລີຍ. ໂອກາດທີ່ວ່າເປັນເທຣນຂາຂຶ້ນຍັງມີຊ່ວງທີ່ວ່າປະຕິເສດລາຄາ ແລະກະພັກໜຶ່ງອໍເດີນີ້ ການທີ່ວ່າຈະຂຶ້ນໄປຕໍ່ນີ້ສູງນະ. ເພາະສະນັ້ນເຮົາຕາມຂຶ້ນທັນທີ ຈະບໍ່ສວນເທຣນເດັດຂາດ. ການທີ່ເຮົາຕາມເທຣນນີ້ ໂອກາດທີ່ວິນສາມສີ່ອໍເດີຫຼາຍ ຖ້າພາດກໍພາດໜ້ອຍທີ່ສຸດເລີຍ. ໂອ້ ຂຶ້ນງາມໆ ງາມໆເລີຍ ຖືວ່າຈັດໄປເລີຍ ຈັດໄປງາມໆນະ. ອໍເດີທີສາມ ອໍເດີທີສາມ ຈັດໄປອີກໜຶ່ງອໍເດີ. ອໍ ຕອນນີ້ບວກມາທີ່ 69 ແລ້ວເດ້ 69. ມາ ຈະໄປອີກຕໍ່ ໄປຕໍ່ ວິນຈັກສີ່ຫ້າອໍເດີນີ້ ຖືວ່າສຸດຍອດເລີຍ. ກຳລັງງາມໆເນາະ ກຳລັງງາມໆ. ເຮົາຈະໄປທີ່ 25 ຫຼຽນ ອໍເດີນີ້ ອໍ ໄປ 29 ຫຼຽນເລີຍຊະ 29 ຫຼຽນເລີຍ ຈັດໄປ 29 ຫຼຽນເລີຍ ແບ່ງກຳໄລໄປ. ຈະຕາມຊື້ຢ່າງດຽວເນາະ ໂອກາດຕາມຊື້ຢ່າງດຽວນີ້ສູງເລີຍ ວິນງາມໆ ງາມໆເລີຍ. ມາ ອໍເດີນີ້ກໍຊື້ອີກ ກໍຖືວ່າເປັນເທຣນຂາຂຶ້ນນີ້ ເຮົາຈະຕາມຊື້ ເປົ້າໝາຍກໍຄື ຖ້າວ່າວິນຫ້າອໍເດີຕິດນີ້ ພັກແນ່ເນາະ. ໂອ້ ກຳລັງຂຶ້ນໄປອີກ ງາມໆອີກ ງາມໆອີກ. ອໍເດີທີສີ່ແລ້ວເນາະ ອໍເດີທີສີ່ແລ້ວ ອໍເດີນີ້ ເອົາ ຂຶ້ນໄປ ຄືກັນປະຕິເສດລາຄາໜ້ອຍໜຶ່ງ. ໂອ້ຍ ຫວັງວ່າຈະດິ່ງໄວ້ເຖິງວິສຸດທ້າຍເລີຍ. ໃຈເຢັນ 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 ກໍຖືວ່າໃຈເຢັນ. ໂອ້ຍ ລົງມາແລ້ວ. ເອົາ ກັບຂຶ້ນໄປ ກັບຂຶ້ນໄປ ກັບຂຶ້ນໄປອີກ. ນິ່ງ ນິ່ງ ໂອ້ ເກືອບ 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 ເກືອບ. ສະວິງລົງເນາະ ອໍເດີນີ້ສະວິງລົງ. ໂອ້ ແຮງຂາຍຜັກດັນເຂົ້າມາ ເກືອບເນາະ. ເອີຍ ຖືວ່າວິນໄປສີ່ອໍເດີ ສີ່ອໍເດີຕິດລະ. ມາ ອໍເດີນີ້ຖືວ່າວິນກໍພັກ ພາດກໍພັກເນາະ. ຖືວ່າເອົາເປັນອໍເດີທີຫ້າໄປທີ່ 27 ຫຼຽນ ແບ່ງກຳໄລໄປ. ຖ້າວ່າພາດກໍຍັງເຫຼືອກຳໄລຢູ່ 70 ຫຼຽນ. ຊື້ຂຶ້ນໄປອີກວະ. ແຕ່ກໍສ່ຽງແລ້ວເດ້ ເພາະວ່າມັນເກີດການປະຕິເສດລາຄາຕອນນີ້ນະ. ກໍຫວັງວ່າແຮງຊື້ ຫຼືວ່າເທຣນຂາຂຶ້ນຍັງຮຸນແຮງຢູ່ ຍັງຕາມຢູ່ ຍັງຕາມຢູ່ນະ. ຍາມນີ້ກໍຖືວ່າຍັງເປັນເທຣນຂາຂຶ້ນ ເກີດການປະຕິເສດລາຄາ ອໍເດີກ່ອນໜ້ານີ້ກໍບໍ່ເປັນຫຍັງ. ມາ ຫວັງຢ່າງຍິ່ງວ່າມັນຈະບໍ່ສະວິງເດ້. ອໍເດີທີຫ້າ ອໍເດີທີຫ້າ ຖືວ່າເປັນເປົ້າໝາຍສຳຄັນແລ້ວ ອໍເດີທີຫ້ານີ້. ມາ ຍັງ 3 ວິນາທີ ຈັດໄປ ຈັດໄປ 100 ຫ້າອໍເດີຕິດ. ປາໂທ້ ຈາກຕົ້ນທຶນ 100 ກຳໄລມາ 122 ຖືວ່າສຸດຍອດຫຼາຍ ສຸດຍອດຫຼາຍ.